ໃຫ້ເຂົ້າໃຈເດີ້ວ່າ ຄວາມຖືກຕ້ອງກັບຄວາມຖືກໃຈມັນບໍ່ຄືກັນເດີ້. ແມ່ນເຮົາຊິເຮັດຖືກຕ້ອງຖືກວິທີການ ເຮັດດີປານໃດກໍຢ່າ ມັນບໍ່ຖືກໃຈເຂົາກໍຄືເກົ່າ. ເຮົາຕ້ອງເຮັດຕາມວິທີການຂອງເຂົາ ແບບຂອງເຂົາ ອັນທີ່ເຮົາຮຽນມາ ຫຼັກສູດຫຼັກການ ມັນໃຊ້ບໍ່ໄດ້ຜົນຄັກ. ເພາະວ່າເຮົາບໍ່ແມ່ນເຈົ້າຂອງ ເຂົາເປັນເຈົ້າຂອງ ເຂົາມັກແບບນັ້ນ ເຮົາເຮັດແບບນີ້ມັນໄວ ມັນດີ ແຕ່ເຂົາບໍ່ມັກ ເຂົາບໍ່ຕ້ອງການ ເຮົາກໍເອົາມານຳໃຊ້ບໍ່ໄດ້ເນາະ. ເພາະສະນັ້ນແລ້ວ ທີ່ເຮົາຈະຮຽນມາ ເຮົາຕ້ອງລົງມືເອງ ເຮັດເອງ ຕັດສິນໃຈເອງທຸກຢ່າງ. ບໍ່ຊັ້ນບໍ່ແມ່ນຂອງເຮົາແລ້ວ ເຮົາບໍ່ມີສິດຕັດສິນໃຈ ເຮົາຕ້ອງສອບຖາມເຂົາທຸກຢ່າງ ເຮົາບໍ່ມີສິດວ່າຈົ່ງເຮັດອັນນີ້ເອງຕາມໃຈເອງບໍ່ໄດ້ ເຮົາບໍ່ແມ່ນເຈົ້າຂອງເນາະ. ເຮີ ລະເບີດມາອີກແລ້ວ. ຫ້ວຍ ບໍ່ແມ່ນ BM21 ບໍ່ຫັ້ນ? ຫ້ວຍ ຝາກໄວ້ສັກໜ້ອຍໜຶ່ງ ຕາມນັ້ນແຫຼະ.